ຊື່ຈັນບໍ? ໂດຍ. ໂອ້ ເຈົ້າເຄີຍເປັນທະຫານ? ທະຫານ. ໂອ້ ແຕ່ວ່າພັກລັດເພິ່ນບໍ່ຈ່າຍໃຫ້? ບໍ່ໃຫ້. ບໍ່ໃຫ້ເງິນເຈົ້າ? ບໍ່ໃຫ້. ໂອ້ ໃສ່ກ້ອງເນາະ ອັນນີ້ຊື່ເພິ່ນ ບັດສະມາຊິກເນາະ ທ່ານ ແນະນຳສະກຸນ ທ່ານບຸນຈັນ ຈຸມມະລີ ໂອ້ ຊັ້ນ ສອ ເກີດວັນທີເທົ່າໃດ? ເກີດປີ 1952 ບ້ານຕະປາກ ເມືອງສະໜາມໄຊ ແຂວງອັດຕະປື. ໂອ້ ເນາະ ເນາະ ນີ້ຖືວ່າແມ່ນ ອັນນີ້ຖືວ່າແມ່ນຊັ້ນເນາະ ຕົວນີ້ແມ່ນຊັ້ນ ແມ່ນຕຳແໜ່ງຂອງເພິ່ນ ທີ່ວ່າໄດ້ມາຈາກການສະຫຼະເລືອດເນື້ອເນາະ ຫຼືວ່າສະຫຼະຊີບແກ່ປະເທດຊາດບ້ານເມືອງ. ໂດຍ. ແຕ່ວ່າມາທຸກມື້ນີ້ ນີ້ກໍຖືວ່າແມ່ນສອງສາມຊັ້ນພຸ້ນເນາະ. ໂອ້ຍ ພັກລັດມັນບໍ່ໃຫ້ເງິນ ໄປແນວນີ້ແລ້ວ. ອໍ ໄປຂໍທານນຳຈັ່ງຊີ້ນີ້ບໍ? ໂດຍ ໄປຂໍທານ. ອໍ ເພິ່ນບໍ່ເບິ່ງບໍເນາະ ຫຼືວ່າເພິ່ນບໍ່ໄດ້ສຶກສາ? ເພິ່ນບໍ່ເບິ່ງເລີຍ ຊິເອົາຄ່າໃຊ້ຈ່າຍ ຕຶກຟືນຕຶກຟ້າ ຊິມັນບໍ່ຈ່າຍໃຫ້. ເພິ່ນບໍ່ໃຫ້ຈັກດີ້ບໍ? ບໍ່. ໂອ້ ທ່ານຈັນ ໃສ່ເບິ່ງແນະນຳບັດຫັ້ນ. ໂດຍ. ຕົວນີ້ເອົາໃສ່ ຂ້ອຍຊິເອົາໃສ່ຖົງຄືນເດີ. ໂດຍ. ດາວ ຫຼືວ່າຕຳແໜ່ງຊັ້ນຂອງເຈົ້າ ທ່ານຈັນເນາະ. ໂອ້ ເຈົ້າມາຈາກອັດຕະປືເນາະ. ໂດຍ. ເບິ່ງໃນບັດ ຮັກສາໄວ້ໃຫ້ດີເດີ ຢ່າໃຫ້ເສຍ. ໂດຍ ໜັງສືກໍມີ. ຮະ? ໜັງສືກໍມີ. ຂອງເຈົ້າເອງອີ່ຫຼີບໍ? ເບິ່ງ ຖ່າຍເບິ່ງເດີ ວິດີໂອເດີ. ຖ່າຍ ທາງອຳນາດການປົກຄອງບ້ານອີ່ສັງວະ ມິດສຳພັນ ເມືອງສະໜາມໄຊ ແຂວງອັດຕະປື ໄດ້ຢັ້ງຢືນໃຫ້ແກ່ລຸງບຸນຈີນ ລຸງບຸນຈັນເນາະ. ໂດຍ. ອາຍຸ 73 ປີ ອາຊີບເປັນປະຊາຊົນ ປັດຈຸບັນຢູ່ບ້ານຄົມຕະພາກບໍ? ໂດຍ. ຄົມຕະພາກ. ບ້ານມິດສຳພັນ ເມືອງສະໜາມໄຊ ຂອງແຂວງອັດຕະປືເຮົານີ້ແຫຼະ. ຈຸດປະສົງການເຮັດໃບຢັ້ງຢືນນີ້ ກໍເພື່ອຜູ້ກ່ຽວນີ້ ຍ້ອນວ່າອີງຕາມການສະເໜີຂອງຜູ້ກ່ຽວ ມີການເຈັບເປັນ ເພື່ອຝາກ ເພື່ອຢາກປິ່ນປົວບໍ ນຳພີ່ນ້ອງ ແມ່ນໄປຢູ່ນຳບ້ານພັນອາຍຸບໍ? ອາຊີບເປັນປະຊາຊົນ ປັດຈຸບັນກໍແມ່ນຢູ່ບ້ານຫຼັກ 30 ເມືອງປະທຸມພອນ ແຂວງຈຳປາສັກ. ດັ່ງນັ້ນ ທາງອຳນາດການປົກຄອງ ທິດຊີ້ນຳການເມືອງບ້ານສະໜາມໄຊ ແຂວງອັດຕະປື ຈຶ່ງໄດ້ອອກໃບຢັ້ງຢືນສະບັບນີ້ ເພື່ອໃຫ້ເປັນຫຼັກຖານທາງເຈົ້າໜ້າທີ່ ແລະ ອົງການຂອງທຸກຊັ້ນເນາະ. ເອົາໄວ້ກ່ອນດາວ ຕົວນີ້ຂ້ອຍຊິອ່ານໃຫ້ມັນຈົບກ່ອນ. ນີ້ນຳບັດເດີພໍ່ ເບິ່ງ ອ່ານ ເບິ່ງໃຫ້ເບິ່ງອີກກ່ອນ ເຫັນຢູ່ບໍ່? ເຫັນ. ອັນນີ້ຖືວ່າແມ່ນບັດສະມາຊິກທີ່ວ່າໄດ້ຂອງທ່ານບຸນຈັນ ຈຸມມະລີເນາະ. ອັນນີ້ທ່ານຜູ້ຊົມກໍຊິໄດ້ເຫັນນຳກັນ. ອັນນີ້ຖືວ່າແມ່ນໜັງສືຢັ້ງຢືນຂອງເພິ່ນເອງເນາະ. ເຫັນບໍ່? ຕົວນີ້ຊິແມ່ນຂຽນອອກຈາກນາຍບ້ານ ບ້ານໃດຄືຊິ ບ້ານມິດສຳພັນເນາະ ຈາກທ່ານຄຳຕັນ ຄຳຈັນເນາະ ໄທບາລອນ ເອົາ ມາຈາກອັດຕະປືເດີນແດນໄກເນາະ. ພໍ່ເຖົ້າມີຄວາມຮູ້ສຶກແນວໃດທີ່ວ່າໄດ້ເສຍສະຫຼະເລືອດເນື້ອໃຫ້ກັບປະເທດຊາດບ້ານເມືອງບໍ? ບໍ່ໄດ້ຍິນ. ດີໃຈຢູ່ບໍ່ທີ່ໄດ້ເສຍສະຫຼະເລືອດເນື້ອໃຫ້ແກ່ປະເທດຊາດບ້ານເມືອງ? ດີແລ້ວ. ພໍ່ເຖົ້າເຮົາເອງຫັ້ນ ພໍ່ເຖົ້າຫັ້ນຍັງບໍ່ທັນໄດ້ເງິນອັນນີ້ສັງເລີຍເນາະ. ເພິ່ນບໍ່ໃຫ້. ເຂົາບໍ່ໃຫ້ດອກເນາະ. ອໍ ອັນນີ້ລະໄປແນວໃດນີ້? ໄປຕາມເສັ້ນທາງ ໄປຕາມເວນຕາມກຳໄດ້ແນວນະ ຄັນວ່າອົງສາ. ໂດຍ. ເອົາຮັກສາໄວ້ໃຫ້ດີໆເດີ ດາວຂອງເຈົ້າເດີ ແລ້ວກໍບັດສະມາຊິກຂອງເຈົ້າ. ບາງທີທາງພາກລັດ ຫຼືວ່າຂັ້ນນຳອົງການພາກລັດ ເພິ່ນເຫັນວິດີໂອນີ້ ເພິ່ນອາດຊິມີຄວາມອີດູໂຕນສົງສານ ຫຼືວ່າພໍ່ເຖົ້າເນາະ ຫຼືວ່າເຂົາຊິສາມາດຕິດຕໍ່ຫາພໍ່ເຖົ້າໄດ້ທາງໃດ? ໂດຍ. ພໍ່ເຖົ້າພັກຢູ່ໃສລະ? ເຂົາຊິໄປຫາພໍ່ເຖົ້າໄດ້ຢູ່ໃສ? ສົມມຸດວ່າຄັນເຂົາເຫັນຄລິບນີ້ ເຫັນວິດີໂອນີ້ ຂ້ານ້ອຍກໍບໍ່ມີຫຍັງຢາກຊ່ວຍເຫຼືອພໍ່ເຖົ້າ ພຽງແຕ່ວ່າຂ້ານ້ອຍກໍບໍ່ມີຫຍັງຊິຊ່ວຍເຫຼືອນະ ມີແຕ່ວ່າຊິອັດຄລິບ ຫຼືວ່າວິດີໂອນີ້ໄວ້ເປັນເພື່ອຫຼັກຖານນະ ໂດຍເປັນຫຼັກຖານ. ບໍ່ພໍ່ເຖົ້າ? ພໍ່ເຖົ້າຈັນເນາະ? ບໍ່. ພໍ່ເຖົ້າອີ່ສັງ? ບຸນຈັນ. ຈຸນ. ຈຸນຈັນ. ບຸນ ບຸນ. ບຸນຈັນ. ໂອ້ ຖືກລະເບີດຫຼາຍລູກເຕີບເນາະ. ຈົນຕາເຫ່ຍ ຈົນຕາເຫ່ຍ ມືຫັກ. ເຂົາເຈົ້າບໍ່ໃຫ້ເງິນ ໄປຫາຕາມທຸກຕາມຍາກແລ້ວ ລູກຫຼານບໍ່ມີ. ເຈົ້າຈື່ບໍ່ ຕອນເຈົ້າເປັນທະຫານຫັ້ນ ໃຜເປັນຫົວໜ້າເຈົ້າ? ຮະ? ເຈົ້າເປັນທະຫານນີ້ ໃຜເປັນຫົວໜ້າເຈົ້າ? ທ່ານກລັງ. ທ່ານກລັງ. ກລັງລາວເວຢູ່ນີ້ ມັນຕາຍຢູ່ນີ້ ຢູ່ປະເທດໄທພຸ້ນ. ອໍ. ທ່ານຊ່ວຍ ທ່ານກລັງ ທ່ານອັນນັ້ນນະ ພົມມາ. ທ່ານພົມມາ ທ່ານກລັງເນາະ. ແລ້ວກະຜູ້ໃດເປັນຫົວໜ້າທ່ານກລັງ? ນາຍພົນໄອນີ້. ນາຍພົນຫຍັງ? ນາຍພົນໄອ. ນາຍພົນໄອ. ນີ້ຢູ່ເດີ່ນຍົນ. ເພິ່ນຢູ່ເດີ່ນຍົນເນາະ. ໂດຍ. ເພິ່ນບໍ່ທັນຕາຍຕິ? ເພິ່ນຕາຍແລ້ວບໍ່ ນາຍພົນໄອ? ຍັງ. ຍັງມີຊີວິດຢູ່? ໂດຍ. ອໍ ເພິ່ນຈື່ເຈົ້າຢູ່ບໍ່? ຈື່. ຈັກບໍ່ຈື່. ບໍ່? ອໍ ຈື່ເຈົ້າຢູ່ເນາະ. ເຈົ້າຮັກສາໄວ້ດີເດ້ໂຕນີ້ເດີ. ໂອ້ຍ. ເຫັນບໍ່? ຢ່າໃຫ້ເສຍ ນີ້ ນີ້ ເຈ້ຍນີ້ ນີ້ເຈ້ຍຢູ່ກອງຫັ້ນ. ນີ້ ເກັບໃສ່. ໂອ້ ເງິນເສຍອົງຄະບໍ່ທັນໄດ້. ຢູ່ນຳວັດນຳວາມັນຈັ່ງຊີ້ບໍ່ ຫຼືວ່າຈັ່ງໃດ? ເຈົ້າພັກຢູ່ໃສແທ້ບັດນີ້? ສົມມຸດວ່າຄັນເຂົາຊິສືບຫາ. ໂອ້ ຄັກຫຼາຍ ຄັກຫຼາຍ ພາຍຊັ້ນ. ຂ້ອຍກໍພາຍຄືກັນນີ້ ພາຍກະທົງ ເຫັນບໍ່ເນາະ ກໍພາຍຈັ່ງຊີ້ຄືກັນ. ນີ້ໃສ່ ເຈົ້າຕ້ອງຮັກສາໄວ້ໃຫ້ດີໆເດີ. ໂດຍ. ຍິນບໍ່? ຮັກສາແລ້ວ ບໍ່ປະແລ້ວ ລູກຫຼານເອີຍ. ມັນເຫຼັກໄຫຼບໍ່ຢູ່ໃນ ຄູບາອາຈານ. ຫາກວ່າຄົນອັດຕະປືມີວິຊາອາຄົມ ຈັ່ງໃດຄືມາຖືກລະເບີດ? ຈັກ. ເຈົ້າບໍ່ໄດ້ຮຽນນຳເຂົາບໍ່? ໃຜ? ເຈົ້າບໍ່ໄດ້ຮຽນນຳເຂົາບໍ່ ວິຊາອາຄົມ? ຮຽນ. ອັນນີ້ຄືມາໃຫ້ຖືກລະເບີດ? ໂອ້ ຖືກແລ້ວ ຄົນ ຄຳນັ້ນ ຍາມມັນຖືກ ຖືກຕິ ຄົນມັນຕາຍຫຼາຍ. ອໍ ເດັກນ້ອຍກໍຕາຍບໍ່ຊ່ວງນັ້ນ? ບໍ່. ເຂົາຂ້າແຕ່ທະຫານເນາະ. ໂດຍ. ປະຊາຊົນເຂົາບໍ່ຂ້າເນາະ. ໂອ້ ເຈົ້ານີ້ກໍຖືວ່າສຸດຍອດຜູ້ໜຶ່ງເດ້ພໍ່ເຖົ້າເດີ. ຄັນບໍ່ມີເຈົ້ານີ້ ພວກຂ້ອຍຈັກຊິໄດ້ໄປຢູ່ ໄດ້ເກີດມາຫຼືບໍ່. ຂ້ອຍຢ້ານແບບວ່າ ຈັກຊິໄປຢູ່ຂຸມລະເບີດໝ່ອງໃດນະ. ເຈົ້ານີ້ກໍຖືວ່າສຸດຍອດ ເອີ້ນວ່າເປັນມະນຸດທີ່ວ່າປະເສີດອີ່ຫຼີແຫຼະ ໄດ້ເສຍສະຫຼະເລືອດເນື້ອແກ່ປະເທດຊາດບ້ານເມືອງເນາະ. ຫູກໍຫູໜວກ ບໍ່ໄດ້ຍິນຊ້ຳ. ຫູໜວກບໍ່ໄດ້ຍິນຊ້ຳ. ຍ້ອນລະເບີດ. ໂອ້ ລະເບີດຂອງໃຜ? ຂອງຝຣັ່ງ ອາເມລິກາເຮົານີ້ບໍ່? ໂອ້ ຂ້ອຍລະແນມເຫັນເຈົ້ານີ້ ຂ້ອຍຮູ້ສຶກນ້ຳຕາໄຫຼໃນນະພໍ່ເຖົ້າ. ເພາະວ່າ ຄູ່ມື້ແຫຼະ ຂ້ານ້ອຍມາຢູ່ນີ້ ມັນເຢັນເດ້ ບໍ່ມີບ່ອນມັນໄປ. ບໍ່ມີບ່ອນໄປເນາະ. ບໍ່ມີບ່ອນໄປ. ນີ້ນ້ຳເດີນີ້ນະ. ນ້ຳດື່ມ ກາຫົວລີງນ້ອຍ ຫຼືວ່າກາຫົວເສືອຫັ້ນແຫຼະ. ນ້ຳເຂົາເຈົ້າໃຫ້ອີ່ຮອດ. ໂອ້ ນີ້ເພິ່ນມີອັນນີ້ໃຫ້ ໂຕນີ້ມັນ ແຕ່ວ່າຜູ້ເຖົ້າກໍຄືຊິກິນໄດ້ຢູ່ດອກຄັບ ປົກກະຕິ. ໄດ້. ໄດ້ຢູ່ ປົກກະຕິມັນເປັນເປັບຊີ ລົດຊາດຂອງຄົນລຸ້ນໃໝ່ ແຕ່ວ່າຄົນລຸ້ນເກົ່ານີ້ກໍກິນກໍໄດ້ຢູ່. ໂດຍ ກິນໄດ້ຢູ່. ແມ່ນນີ້ແຫຼະ. ໂດຍ ໂດຍ ມີຫຍັງກໍຝາກເຖິງພໍ່ແມ່ປະຊາຊົນ ຜູ້ໃດຜູ້ມີໃຈບຸນທີ່ວ່າຢາກຊ່ວຍເຫຼືອພໍ່ເຖົ້າບຸນຈັນເນາະ ທີ່ວ່າເພິ່ນໄດ້ເສຍອົງຄະ ປັດຈຸບັນນີ້ ທີ່ຢູ່ອາໄສຍັງບໍ່ທັນມີຄັກແມ່ນບໍ່? ແມ່ນບໍ່? ຈັກຊິແມ່ນສືບຊາວຕາມຫາຢູ່ບ່ອນໃດ? ປັດຈຸບັນນີ້ແມ່ນຢູ່ວັດຫຼວງແມ່ນບໍ່? ຢູ່ນີ້ ມີບໍ່ບ່ອນນອນຢູ່ນີ້? ຢູ່ນີ້ ມີ ບໍ່ມີ ບໍ່ມີບ່ອນນອນ. ນອນນຳນີ້ກໍບໍ່ເປັນຕິ. ນີ້ນະ ນອນຢູ່ລຸ່ມນີ້ ນີ້ ນອນຢູ່ນຳໝູ່ນີ້ມັນກໍໜາວແລ້ວເວີຍ. ນອນຢູ່ພຸ້ນແຫຼະ ຢູ່ເບື້ອງຫຼັງກຸດຄູບາໃຫຍ່ພຸ້ນ ອາຈານໃຫຍ່ຢູ່ເບື້ອງໜ້າແຄມເຊ. ບາງເທື່ອມີອອກຕົນຍາດໂຍມ ຫຼືວ່າສັດທາປະຊາຊົນ ຜູ້ໃດເພິ່ນມີໃຈບຸນຢາກມາຊ່ວຍເຫຼືອຜູ້ເຖົ້າ ກໍຈັ່ງຊິມາຫາພໍ່ເຖົ້າໄດ້ ຢູ່ສະຖານທີ່ແຫ່ງນີ້ເນາະ ພໍ່ເຖົ້າເນາະ. ຂ້ານ້ອຍເຫັນຈັ່ງຊີ້ກໍ ໂອ້ຍ ຮູ້ສຶກແບບວ່າ ບໍ່ມີ ນ້ຳຕາຕົກໃນນະ. ບໍ່ສູບກໍໄດ້ອີກ ພໍ່ເຖົ້າເອີຍ. ເຈົ້າສູບຢາບໍ່? ຢາ. ໂອ້ ເຈົ້າສູບຢາຊັ້ນບໍ່? ໂອ້ຍ ມັກສູບຢາ. ມັກຫຼາຍເນາະ ສູບຢາເນາະ. ມີຫຍັງກະໃຫ້ພໍ່ເຖົ້າຕັ້ງຈິດຕັ້ງໃຈເດີພໍ່ເຖົ້າເດີ. ໂອ້ຍ ຢູ່ໄປນຳໂລກຫັ້ນແຫຼະ ເຮັດຈັ່ງໃດແຫຼະ ຄັນວ່າລູກຫຼານບໍ່ມີ ແຕ່ຄວາມອີດູໂຕສົງສານຂ້ານ້ອຍກໍມີຢູ່ ແຕ່ວ່າຂ້ານ້ອຍກໍມີແຕ່ເຫັນນັ້ນແຫຼະ ມີແຕ່ 5,000 ກີບຕິດຖົງມາ ຊື້ນ້ຳກໍໄດ້ໃຫ້ພໍ່ເຖົ້າຊ້ຳ. ແຕ່ວ່າຄັນພໍ່ເຖົ້າມີຄວາມທໍ້ມົກທໍ້ໃຈນີ້ ແຮ່ງຢູ່ນຳສັງຄົມບໍ່ໄດ້ ແມ່ນບໍ່? ໂດຍ. ເຮົາຕ້ອງສ້າງແຮງບັນດານໃຈ ໃຫ້ ຫຼັກໆ ໃຫ້ແມ່ນໃຫ້ກັບໂຕເອງຫັ້ນແຫຼະພໍ່ເຖົ້າເອີຍ ເນາະ. ໂດຍ. ສ້າງແຮງບັນດານໃຈໃຫ້ກັບຕົນເອງ ບໍ່ແມ່ນວ່າຊິເຮັດໃຫ້ໂຕເອງທໍ້ຖອຍ. ຄັນທໍ້ຖອຍແລ້ວ ເຮົາບໍ່ສາມາດຢູ່ນຳສັງຄົມໄດ້. ບາງຄົນນີ້ເວົ້າໃຫ້ເຮົາ ແຂນກຸດຂາຂາດ ເຮົາບໍ່ຕ້ອງໄປໃສ່ໃຈພໍ່ເຖົ້າເອີຍ. ເພາະວ່າຄົນເຮົາມັນເກີດມາ ມັນບໍ່ສາມາດເລືອກເກີດໄດ້ ບໍ່ສາມາດເລືອກເກີດໄດ້ ເພາະວ່າທຸກຄົນເກີດມາກະເກີດມາຕາມເວນຕາມກຳ ເກີດມາໃຊ້ກຳຢູ່ແລ້ວ. ຄືເພິ່ນເວົ້າຫັ້ນແຫຼະ ພະອົງສຳມາສຳພຸດທະເຈົ້າເພິ່ນກໍຍັງໄດ້ຕັດໄວ້ວ່າ ກຳມຸນາວັດຕະຕິໂລໂກ ເນາະ. ໂດຍ. ສັດໂລກກໍຍ່ອມເປັນໄປຕາມກຳ. ແຕ່ວ່າຂ້ານ້ອຍ ຫຼືວ່າຄູບານ້ອຍນີ້ ກໍຮູ້ສຶກມີຄວາມພາກພູມໃຈທີ່ວ່າພໍ່ເຖົ້າໄດ້ມີ ເອີ້ນວ່າສະຫຼະເວລາອັນມີຄຸນຄ່າ ສະຫຼະເລືອດເນື້ອ ສະຫຼະຮ່າງກາຍໃຫ້ກັບປະເທດຊາດບ້ານເມືອງ ທີ່ໄດ້ຢູ່ມາທຸກວັນນີ້ນີ້ ກະຍ້ອນນັກຮົບທະຫານ ຜູ້ທີ່ໄດ້ເສຍສະຫຼະ ເສຍເລືອດເນື້ອ ເສຍກຳລັງວັງຊາໃຫ້ກັບປະເທດຊາດບ້ານເມືອງ ຈັ່ງຢູ່ໄດ້ທຸກວັນນີ້. ຖ້າວ່າບໍ່ມີພໍ່ເຖົ້ານີ້ ພໍ່ເຖົ້າລອງຄິດເບິ່ງ ຊິເປັນປະເທດລາວບໍ່? ທຸກມື້ນີ້ອາດເວົ້າບໍ່ໄດ້ເດ້ ອາດຊິເປັນຂອງອາເມລິກາ ຫຼືເປັນຂອງຜູ້ໃດກໍໄດ້. ເຮົາບໍ່ສາມາດເຫັນອະນາຄົດໄດ້ ແຕ່ວ່າເທົ່າທຸກມື້ນີ້ ລາວເຮົາກໍໄດ້ເປັນເອກະລາດແລ້ວ ປະເທດຊາດບ້ານເມືອງເຮົາກໍຈະເລີນແລ້ວ. ຍ້ອນໃຜ? ຄິດເບິ່ງແມ້ ຄັນບໍ່ແມ່ນຍ້ອນທະຫານນັກຮົບຄົນລຸ້ນເກົ່າແມ່ນບໍ່? ຂ້ອຍຊິໄປຮຽນກ່ອນເດີ ເດີ ຂ້ອຍຢ້ານບໍ່ທັນໂຮງຮຽນນະ. ສວຍແລ້ວເດີພໍ່ເຖົ້າເດີ. ໂດຍ.